ນີ້ຈະເປັນເຂົ້ານາເຮົາເຮັດເນາະ ສ່ວນພາກນີ້ຈະເປັນເຂົ້າລົດພົນເຮົາພີ່ນ້ອງ. ນີ້ ໄດ້ 60 ສອບເລີຍເນາະ ເຂົ້າລົດພົນເຮົາພີ່ນ້ອງ. ກໍຖືວ່ານາແຊງບໍ່ທັນໄດ້ແລ້ວເບິດເນາະ ກໍຄືເຂົາກໍຍັງທະຍອຍກ່ຽວຢູ່ພີ່ນ້ອງ ທັນມີໃຜແລ້ວເບິດ. ດີພໍ່ແມ່ພີ່ນ້ອງ ສະບາຍດີ FC ສູ່ຜູ້ສູ່ຄົນ. ຫຼັງຈາກທີ່ບໍ່ໄດ້ລົງຄລິບ 3-4 ມື້ພີ່ນ້ອງເອີຍ ເພາະວ່າຄຸມເຂົ້າເນາະ. ຕອນນີ້ກໍແລ້ວເຂົ້າລຽບຮ້ອຍເນາະພີ່ນ້ອງ ເຂົ້ານາແຊງເຮົາໄດ້ 300 ປາຍກວ່າກະສອບເນາະພີ່ນ້ອງ. ກະແບ່ງກັນກັບອີ່ພໍ່ຄົນລະເຄິ່ງເນາະ ຄົນລະ 100 ປາຍສອບພີ່ນ້ອງ. ມື້ນີ້ກະຊິເອົາເຂົ້າໄປຂາຍພີ່ນ້ອງເອີຍ ແຕ່ວ່າຊິເອົາເຂົ້າເກົ່າເນາະໄປຂາຍພີ່ນ້ອງ ເພາະວ່າມັນມຸ່ນມິ້ນເບິດແລ້ວພີ່ນ້ອງເອີຍ ມຸ່ນເບິດເລີຍເນາະ ແບບນົກໜູກິນໄວ້ໃນເລົ້າ. ສ່ວນເຂົ້າໃໝ່ຫັ້ນ ມັນລາຄາຖືກຫຼາຍເນາະພີ່ນ້ອງ ລາຄາ 6100 ໜຶ່ງ. ແຕ່ເຂົ້າເກົ່າພັດລາຄາແພງກວ່າເນາະ ເຂົ້າເກົ່າລາຄາ 6800 ເນາະພີ່ນ້ອງ. 6800 ເປັນເງິນບາດກໍປະມານ 11 ບາດນີ້ແຫຼະພີ່ນ້ອງ 11 ບາດນີ້ແຫຼະ. ເຮົາກໍເລີຍຊິເອົາເຂົ້າເກົ່າໄປຂາຍເນາະ ປະມານ 20 ກວ່າສອບນີ້ແຫຼະພີ່ນ້ອງ. ດຽວມາເບິ່ງກັນ ເຮົາຊິໄດ້ເງິນເທົ່າໃດເນາະ. ເກົ່າເນາະ ໄດ້ 40 ກວ່າສອບ ກິນເບິດບໍ່ທັນຮອດ 10 ສອບຊ້ຳ ປະມານ 10 ກວ່າເນາະ. ເຫຼືອອີກ 20 ປາຍ 20 ປາຍ 30 ບໍ່ຈັກ. ເຂົ້າເກົ່ານະ ອາສຸກຄັນຕາວະ ໄດ້ຈັກສອບເກາະ? 40 40 ສອບ 40 ສອບ ຄ່າພົນເຂົາກໍສອງສອບ ກໍພໍດີເຫຼືອ 38 ສອບ. ແລ້ວເອົາກະສອບຕົວມັນງາມໆອອກມາກ່ອນ. ເບົາ ເບົາ ໄດ້ບໍ່ໄດ້ພໍ 30 ໂລ ແຕ່ລະສອບ. ໄດ້ດອກ 30 ປາຍ ມັນຊິແກ່ລົດໄຖ ເອົາລົດໄຖແກ່ໄປເນາະ. ບໍ່ບາງເຂົ້າຫິບຫຼາຍກໍໄດ້ເບິດ. ເອີ ມັນຊິບໍ່ເບິດແລ້ວເນາະ ຊິບໍ່ເບິດແລ້ວ 20 ປາຍສອບ. ອອກໄດ້ລະ ພາກັນອອກໄວ້. ລົດໄຖເຮົານີ້ໃຊ້ປະໂຫຍດຫຼາຍໆຢ່າງພີ່ນ້ອງ ແກ່ລົດພົນ ມາແກ່ລົດໄຖ. ສີ່ສອບແລ້ວ ໄດ້ສ່ຳຕົ້ນໜຶ່ງເລີຍຕິເນາະ. ໂອ້ ຍັງບໍ່ ແນມເບິ່ງເປັນຕາບໍ່ຮອດນະ 26 ໄດ້ຢູ່ບໍ່ຕົ້ນ ເຂົ້າມັນເບົາລະເຮີ້ຍ 27 28 ພຸ້ນຈັກ ສຽນວະ ນົກໜູ ບໍ່ເປັນຕາໄຫວ ນົກດາຍ ສ່ວນຫຼາຍຫາເປັນນົກເນາະເຮີ້ຍເນາະ. ເອີ ໜູບໍ່ຄ່ອຍມີ. ເອີ ຜູ້ເບິ່ງຕິເບິດໄປຈັກຊິວ່າຈັກເປັນສອບປາຍດອກມັ້ງ ລວມກັນນີ້ເນາະ. ໜູແລ້ວ ເພາະວ່າຢູ່ໃນເຮືອນຫັ້ນ ຢ່າງໜ້ອຍມັນກໍຍັງມີແມວຫັ້ນນະ. ເຂົ້າເກົ່າມັນຄືແພງກວ່າເຂົ້າອັນນີ້ກະເນາະ ມັນງາມບໍ່? ມັນບໍ່ແຂງຄືເຂົ້ານາແຊງນະ ຕາມເຂົາເວົ້າ. ເອົາຕົວນີ້ນີ້ ແຕ່ມັນກິນແຊບໄດ໋. ເອີ ກິນແຊບ ນາແຊງເຮົານີ້ ເອີ ເຂົ້ານາປີ. ບໍ່ປະໄວ້ກິນບໍ່ເຮີ້ຍ? ເອີ ປະໄວ້ກິນ ຈັກໜ້ອຍເພາະບໍ່ຢາກເຮັດນາປີ. ສາມສີ່ສອງ ນາປີບໍ່ຢາກເຮັດວ່າບໍ່ມີເວລາອະໄລເດີ. ໂອ້ຍ ເຈົ້າຢ່າຊິເຮັດໂຕເອີຍ ເຈົ້າບໍ່ມີເວລາອະໄລ. ຈະເຮັດອີກ ບໍ່ເຮັດ ເຮັດຈັ່ງໃດ? ນັ້ນນະ ເສງຈົ່ມບໍ່ຢາກເຮັດ ເມື່ອຍນຳໜ້າ ອັນນັ້ນ ເມື່ອຍນຳລົດພົນ ແລ່ນໄປແລ່ນມາ. ຫົກສອບແລ້ວ. ເຈັດ ແປດ ຢ່າໄປດາເອີຍ ດາ ດາ ພາກັນໄປຫຼິ້ນບ່ອນໃໝ່ນະເຮີ້ຍ. ເຈັດສອບລະ ເອົາໄປຂາຍ. ສອບມີຢູ່ບໍ່? ກະສອບ ມີ ຈັກຂ້ອຍປະໄວ້ໃສເນາະ ກະສອບໂຕໃໝ່ ໂຕມັນເຫຼືອແຕ່ໜ້າແຊງຫັ້ນແຫຼະ. ເຫຼືອເຄິ່ງສອບນະ. ໄປເວລາກົດມັນ ມັນຈື່ໜຸ່ມອັນນັ້ນ ໝຸນໜຸບຈື່. ເອົາໄປ ອ້າຍ ຂີ້ກຽມ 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 ເຮີ້ຍ ເຮີ້ຍ ເອົາມັນໄປໄປ. ຕົກແລ້ວເອີຍ ແນ່ ແຕກບໍ່? ບໍ່ ຢ່າມັນ. ຈັກສອບລະ? 10 ແລ້ວເດ້ 10 ແລ້ວເນາະ ສອງ ສີ່ ຫົກ ແປດ 10 11 ເຖິງໂຕຕົກ ໄດ້ຈັກສອບ? ໄດ້ໝົດ 25 ຜູ້ບາດວ່າໂຕນັ້ນຈະມາອັນນັ້ນຄັກແທ້ເຮີ້ຍ. ເບິ່ງຫາ ຂ້ອຍຊິເຂົ້າໄປເບິ່ງ. ມັນກິນ ໂອ້ ໂອ້ ມັນກິນ ເບິ່ງ ມັນກັດ ມັນກິນ ເອີຍ ເອົາວາງໄວ້ນີ້ກ່ອນເຮີ້ຍ ເອົາກະສອບມາປ່ຽນ. ດຽວຊິໄປຫາກະສອບມາໃຫ້. ໂອ້ ສອບໂຕນີ້ແຮງ ຈະວ່າເຫຼືອໜ້ອຍດຽວ. ໃສ່ເຮົາມາເບິ່ງ ເຂົ້າລີບເບິດໜ້ອຍເນາະ. ພີ່ນ້ອງເອີຍ ເຂົ້າລີບກາກມັນ ກາກເລີຍລະ ເຫຼືອແຕ່ກາກ ເຫຼືອໜູກິນ. ບໍ່ໄດ້ ບໍ່ໄດ້ ປາເຂົ້າໃນເດົານີ້ ໄດ້ແລ້ວບໍ່ປີເຮີ້ຍ? ຄັນປີໜຶ່ງນີ້ພໍດີເບິດ 3-4 ເດືອນ 4 ເດືອນປາ ປີໜຶ່ງພໍດີເບິດ ບໍ່ເຫຼືອ. ໂອ້ຍ ລົງກ່ອນ ຝຸ່ນຫຼາຍ. ໄດ້ຈັກສອບລະ? ສາມ ຫົກ ເກົ້າ 12 15 16 17 18 19 20 21 22 23 24 ສອບ 25 26 ຍັງ 26 ສອບ 27 28 ເທິງໂຕນີ້ 27 ເທິງໂຕຢູ່ລຸ່ມ 29 ເທິງໂຕນະ ໂຕເຄິ່ງໆໜ້ອຍໜຶ່ງ. ເບິດຈັກສອບເຮີ້ຍ? ຮະ? ເບິດຈັກສອບເຮົາກິນ? ເຂົ້າ 38 ຍັງ 29. ຈັກໜູ ຈັກໜູ ເບິດປະມານ 10 ສອບນີ້ແຫຼະເນາະ. ກະບໍ່ເປືອງເນາະ ຄືວ່າໄດ້ສອງປາກ ປີໜຶ່ງປະມານ 10 ປາຍສອບ 15 ສອບກຸ້ມນັ້ນເນາະເຮີ້ຍເນາະ. 15 16 ສອບເຂົ້າເປືອກເດ້ພີ່ນ້ອງ ບໍ່ແມ່ນເຂົ້າສານເນາະ ກຸ້ມປີເນາະ. ແຕ່ເພິ່ນກິນຫັ້ນກະບໍ່ເປັນທາງຂີ້ໂກ້ ຄິດປາງູ. ພໍດີດອບດຽວເລີຍເນາະ ທັງລົດອັນນີ້ກະຕັ້ງໃຫຍ່ອີ່ຫຼີ. ຊິເອົາໃສ່ຈັ່ງໃດ ມັນຢູ່ໃນລະຫວ່າງເຄິ່ງ ມັນກັດ. ມັນກັດຕໍ່ໄປຂາດເຄິ່ງແລ້ວລະ ແປນບາດນີ້ ເຕີດ ຕ້ອງເຮັດໃຫ້ແບບວ່ານົກເຂົ້າບໍ່ໄດ້ເນາະ ມັນຈັ່ງຢູ່ເລົ້າ ນົກໜູເຂົ້າບໍ່ໄດ້. ເຮັດມາຈັກປີແລ້ວເລົ້າໂຕນີ້ກະລະ ແຕ່ຄາວຂຶ້ນເຮືອນໃໝ່ພຸ້ນລະມັ້ງ. ຫັ້ນແຫຼະ. ໂອ້ຍ ເຫ່ຍຖິ້ມໝົດລະ. ກໍບໍ່ໄດ້ໄປຈັບຊ່ອຍ ມັນໃຫຍ່ຫຼາຍເຂົ້າໄປໃນ. ງາມ ໂອ້ 6800 ຄັນເຂົ້ານາງໆ ນີ້ປະມານ 25 26 ກໍຊິໄດ້ຕົນມັ້ງເນາະ. ອັນນີ້ປະມານຕົນໜຶ່ງນີ້ບໍ່ຈັກ ບໍ່ຮອດນະ ບໍ່ຮອດເນາະ. ມັນເບົາເດ້. ເປັນ 30 ສອບຂຶ້ນ 30 ສອບຂຶ້ນ. ຍັງສອບໜຶ່ງຢູ່ລູກ ເອົາໄປເດີ ໂດດສອບຕົວນັ້ນ ເອົາໄປສີ ສີຈັກສີ່ສອບຫຼືຫ້າສອບນີ້ນະເຮີ້ຍ. ແມ່ນ ສີ່ສອບພໍແລ້ວ ສີ່ສອບ. ລອງກິນເຂົ້າໃໝ່ແດ່ເຮີ້ຍ ຍັງຊິໄດ້. ແຕ່ວ່າປີນີ້ຝົນມັນຫ້ວຍນະ ມັນໜ້າຈະບໍ່ແຂງ. ຊົງຊິແຂງຂອງ ຊົງຊິແຂງບໍ່? ບໍ່ຊົງ ອັນນີ້ ຄືແຕ່ລະປີຝົນມັນບໍ່ຕົກ ມັນກະແຂງ. ດຽວລອງເອົາໄປສີເບິ່ງ. ຮະ? ລອງເຂົ້າໃໝ່ໄປສີຈັກສາມສອບ ເອົາຂາຍເບິດ. ບໍ່ໜ້າ ແຕ່ວ່າມັນແຂງ. ຕ້ອງໄປຖ່າຍບໍ່ໄດ້ແຂງເດີ. ລາກເປັນດາກ. ຕອນຂົນເຂົ້ານາແຊງກໍໃສ່ແຕ່ວ່າ 25 ສອບ ເຂົ້າໜັກໆ. ຄຸ້ມຄ່າອີ່ຫຼີ ທາງລົດໂຕນີ້ ໃຊ້ໄດ້ຫຼາຍດີ. ຕອນນີ້ມາຮອດໂຮງສີເນາະພີ່ນ້ອງ ດຽວມາເບິ່ງກັນຊິໄດ້ຈັກພັນເນາະ. 20 ປາຍ ໂລ 6800 ບໍ່ 7000 ກໍບໍ່ໄດ້ ບໍ່ແກ່ມາຮອດໂຮງສີ. ພໍດີ ຍັງມາທຸກໄຫຼໄດ້ລົດເພິ່ນ 20 ປາຍສອບນະ. ດຽວຕິດ ເບົາເນາະ ວ່າໄວ້ເຫິງກັນເນາະ. ໂອ້ ຈັກນີ້ຂາຍ 6300 ກໍດີເດ້ ເດ້ ເຂົ້າຂ້ອຍ ໜ້າແຊງ 30 ປາຍ ຍັງໄດ້ 70 ຢູ່ເນາະ. 74 ຍັງໄດ້ 74 ຢູ່ພີ່ນ້ອງ. ແລ້ວເນາະພີ່ນ້ອງ ຈັກສອບວະ ສອງ ສີ່ ຫົກ ແປດ 10 12 14 16 18 20 22 24 26 27 28 29 ສອບ. ໂອ້ ເຫຼືອ 29 ສອບ ຊື້ເຂົ້າ 38 ສອບ ກິນເຫຼືອ 29 ກິນເບິດເຈັດ ເອີ ແປດເກົ້າສອບໜຶ່ງ. ໂອ້ ເຂົ້າ 40 ສອບ ຫຼືເຂົ້າ 30 ສອບນີ້. ແມ່ນບໍ່? ສອບເບິດນຳເລີຍເດ້. ໄອ້ຈັນຫົກ ທີ່ກອງກໍ ໂອ້ ທີ່ກອງກໍແປດ ໄອ້ຈັນນີ້ນະ ແປດສອບກັນ ໄອ້ຈັນ. ໜຶ່ງ ສີ່ ສາມສອບ. ດຽວເບິ່ງກັນເນາະ ຊິໄດ້ເທົ່າໃດພີ່ນ້ອງ. ຂົ້າຂ້ອຍກໍງາມຢູ່ເດ້ພີ່ນ້ອງ ເຂົ້າເກົ່າເນາະ ເປັນເມັດງາມຢູ່. ຮະ? ໃສ່ຫົວໄປ ໃສ່ຫົວໄປ ໄດ້ 934 ໂລເນາະພີ່ນ້ອງ ຄູນ 6800 ກະໄດ້ຢູ່ 6,350,000 ເນາະພີ່ນ້ອງ. 6,350,000 ກະປະມານ 10,000 ເນາະພີ່ນ້ອງ. ຂາຍເຂົ້າ 27 ສອບພີ່ນ້ອງ 26 ຂາຍເຂົ້າ 26 ສອບພີ່ນ້ອງ ໄດ້ເງິນ 6 ລ້ານປາຍເນາະ ຫຼືວ່າ 10,000 ພີ່ນ້ອງເອີຍ ພໍໄດ້ແກ້ຂັດໄປພີ່ນ້ອງ. ສ່ວນເຂົ້ານາແຊງຫັ້ນ ມັນຖືກຫຼາຍພີ່ນ້ອງ ໂລໜຶ່ງ 6,000 ເນາະ ແຕ່ເຂົ້ານາປີລື່ນກັນ 800 ເນາະ ໂລ 6,800 ເນາະ. ກະຖ້າເບິ່ງເນາະພີ່ນ້ອງ ວ່າລາຄາມັນຊິຂຶ້ນຢູ່ບໍ່ ເຂົ້ານາແຊງເນາະ. ບໍ່ຕ້ອງ ກະບໍ່ຢາກຟ້າວຂາຍເນາະ ຈັກມັນຊິລົງຕໍ່ ຫຼືວ່າຈັກມັນຊິຂຶ້ນເນາະພີ່ນ້ອງ ແຕ່ເກັບໄວ້ກ່ອນພີ່ນ້ອງເອີຍ. ບໍ່ຮູ້ວ່າຢູ່ຝັ່ງໄທໂລເທົ່າໃດເນາະ ນີ້ກໍຖືກຢູ່ໂລໜຶ່ງ 11 ບາດ ປະມານນີ້ 11 ບາດກວ່າໆເນາະ. ຕັດພາບມາເຮືອນເນາະພີ່ນ້ອງ ນີ້ກໍຄືເຂົ້ານາແຊງເຮົາເນາະພີ່ນ້ອງ ລວມທັງໝົດກໍພໍດີ 160 ເນາະພີ່ນ້ອງ. ໂອ້ ງາມເນຍ 160 ສອບພີ່ນ້ອງເນາະ ບໍ່ທັນໄດ້ຂາຍພີ່ນ້ອງເອີຍ ລາຄາຖືກຫຼາຍ. ຕອນທຳອິດຫັ້ນຄືຈະວ່າ 6,300 ເນາະ ບັດພໍຊິມາຂາຍແລ້ວວ່າ 6,200 6,000 ເນາະ 6,000 6,100 ປະມານ 8 ບາດ ປະມານ 8 ບາດ ປະມານນີ້ແຫຼະ 8 ບາດ 9 ບາດ. ເຂົ້ານາແຊງພີ່ນ້ອງເນາະ ຖືກຄັກເນາະ. ພາກນີ້ຈະເປັນເຂົ້ານາເຮົາເຮັດເນາະ ສ່ວນພາກນີ້ຈະເປັນເຂົ້າລົດພົ່ນເຮົາພີ່ນ້ອງ. ນີ້ ໄດ້ 60 ສອບເລີຍເນາະ ເຂົ້າລົດພົ່ນເຮົາພີ່ນ້ອງ. ກໍຖືວ່ານາແຊງບໍ່ທັນໄດ້ແລ້ວເບິດເນາະ ກໍຄືເຂົາກໍຍັງທະຍອຍກ່ຽວຢູ່ພີ່ນ້ອງ ທັນມີໃຜແລ້ວເບິດ. ຄາດວ່າ ຄັນວ່າອັນນີ້ຊິບໍ່ໄດ້ບໍ່ ສ່ຳ 70-80 ເນາະ ຫຼືວ່າ 100 ພີ່ນ້ອງ. ປີນີ້ເນາະ ນາແຊງພີ່ນ້ອງ ນາປີກໍຈັ່ງວ່າກັນໃໝ່ເນາະ. ໄດ້ 60 ປາຍສອບ ໄດ້ 63 ສອບພີ່ນ້ອງເອີຍເນາະ 63 ສອບ ມັນກໍຕົນ ສອງຕົນປາຍພຸ້ນແຫຼະເນາະ ກໍຊິຕີເປັນເງິນກໍຊິໄດ້ຢູ່ປະມານ 10 ກວ່າລ້ານ 12 13 ລ້ານເນາະ 12 13 ລ້ານ ຫຼື 14 ລ້ານ ປະມານນີ້ແຫຼະພີ່ນ້ອງ ຕີເປັນເງິນເນາະ. ຖ້າປຽບທຽບໃສ່ຕົ້ນທຶນ ໂອ້ ຍັງເຫິງພີ່ນ້ອງເນາະ ເພື່ອຊິຈົບ ຕົ້ນທຶນ 100 ປາຍລ້ານເນາະ 147 ລ້ານ. ເອົ້າ ອາໄສແບບກິນຍາວໆເນາະພີ່ນ້ອງ ແລ້ວກະເຮັດນາແຊງໄປນຳພີ່ນ້ອງເອີຍ ເຮັດນາໄປນຳ ເມື່ອຍແດ່ຫັ້ນແຫຼະພີ່ນ້ອງເອີຍ. ຊ່ວງບາງຢ່າງ ໂອ້ ເຫັນບໍ່ ຂ້ອຍບໍ່ໄດ້ລົງຄລິບສອງສາມມື້ຫະ ແບບເມື່ອຍແຮງພີ່ນ້ອງ ແບບມັນຄຸມເຂົ້າເນາະ ຄຸມເຂົ້າແລ້ວກໍບໍ່ຈັກລົດພົ່ນອີກເນາະ ງານກໍເຂົ້າລ້ວນໆ ບໍ່ມັນ ມາກໍມາໃສ່ພົ່ນເຂົ້ານາຕົວເອງ 300 ປາຍສອບພີ່ນ້ອງ ເທິງແບກເທິງຂົນເນາະ ກະກະທຶກຢູ່ພີ່ນ້ອງ ເມື່ອຍເປັນເມື່ອຍເນາະ. ນີ້ແຫຼະພີ່ນ້ອງເອີຍ ຈັກມັນຊິຂຶ້ນ ຈັກມັນຊິລົງເນາະ ເຂົ້າກັນເນາະ ບໍ່ນັ້ນກະຊິຂາຍຕອນນີ້ກະຢ້ານມັນ ຢ້ານພາຍພາກໜ້າມັນຂຶ້ນຫັ້ນນະເນາະພີ່ນ້ອງ. ບັດນີ້ຊິປະເຫິງກະນ້ຳໜັກກະຢາກລົງແລ້ວນີ້ ຄັນພົ່ນໃໝ່ໆ ສ່ວນຫຼາຍເຂົາຂາຍໂລດໄດ໋ ແບບນ້ຳໜັກມັນອັນນີ້ເນາະ ນ້ຳໜັກມັນຍັງໄດ້ຢູ່ ບາງສອບກະ 39 40 38 39 40 ເນາະ. ຄັນເຮົາປະໄວ້ເຫິງນີ້ປະມານ 35 ແລ້ວ ລົດລົງມາ 3-4 ໂລພຸ້ນແຫຼະ. ອັນລາຄາມັນຂຶ້ນຫຼາຍກໍໄຄແນ່ເນາະພີ່ນ້ອງ ຂຶ້ນ ຄັນວ່າໃຫ້ດີຂາຍຊ່ວງຍາມເດືອນ 9 ເດືອນ 10 ພຸ້ນພີ່ນ້ອງເອີຍ ຊ່ວງມັນບໍ່ມີເຂົ້າຫັ້ນແຫຼະເນາະ ຫຼືວ່າເດືອນ 9 ເດືອນ 10 ນີ້ ຖືວ່ານ້ຳຖ້ວມນາປີເນາະ ເຂົ້າເກົ່າກໍຊິຈະພຸ່ງເປັນລາຄາເລີຍພີ່ນ້ອງເນາະ. ຖ້າສົມມຸດວ່ານ້ຳຖ້ວມນະ ແບບນາປີແບບມັນບໍ່ໄດ້ນະ ເຂົ້າມັນກໍຈະຂຶ້ນເນາະ. ກໍຄິດວ່າຊິບໍ່ໄດ້ ຊິປະໄປຂາຍເດືອນ 9 ເດືອນ 10 ພຸ້ນແຫຼະພີ່ນ້ອງ ຄັນບໍ່ຊັອດເນາະ ໄຟ ຄັນຊັອດກໍທະຍອຍຂາຍນຳ 20-30 ສອບ ຄືຈັ່ງຊີ້ໄດ້ພີ່ນ້ອງ ພໍແລ້ວມາໃສ່ເນາະ. ໄປພີ່ນ້ອງ ບໍ່ນອນຊິໄດ້ປິດຄລິບໄປພຽງສ່ຳນີ້ເນາະ ພໍ້ກັນ EP ໜ້າພີ່ນ້ອງ ສະບາຍດີ.